ພິທີໄຂສົກຮຽນໃໝ່ ສົກປີ 2019 ຫາ 2020 ຂອງໂຮງຮຽນ ມຊ ບຸນໃຕ້ ແຂວງຜົ້ງສາລີ ໂດຍຈັດຕັ້ງປະຕິບັດຕາມແຜນການພັດທະນາການສຶກສາຂອງໂຮງຮຽນ ມຊ ບຸນໃຕ້ ວາງອອກໃນປີ 2019 ຫາ 2020 ໃຫ້ບັນລຸຕາມເປົ້າໝາຍຂອງກະຊວງສຶກສາທິການກິລາ ກໍຄືຂອງພະແນກສຶກສາທິການກິລາແຂວງຜົ້ງສາລີວາງອອກນັ້ນ. ຕອນເຊົ້າຂອງວັນທີ 4 ກັນຍາ 2019 ຜ່ານມານີ້, ທາງໂຮງຮຽນ ມຊ ບຸນໃຕ້ ຈັດພິທີໄຂສົກຮຽນໃໝ່ ສົກປີ 2019 ຫາ 2020 ຂຶ້ນຢ່າງເປັນທາງການ ທີ່ເດີ່ນໂຮງຮຽນ ມຊ ບຸນໃຕ້. ເປັນກຽດເຂົ້າຮ່ວມຂອງທ່ານ ອຸ່ນແປງ ທຳມະນູໄຊ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການກິລາເມືອງ, ມີທ່ານ ຊານ ສີວົງສາ ກຳມະການພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີທ່ານ ລືທໍ ຈໍຈົວ ຮອງອຳນວຍການໂຮງຮຽນ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ປະທານອົງການຈັດຕັ້ງມະຫາຊົນ, ສະມາຄົມພໍ່ແມ່ນັກຮຽນ ຕະຫຼອດຮອດຄູອາຈານ, ນ້ອງໆນັກຮຽນແຕ່ຊັ້ນ ມ.1 ຮອດ ມ.7 ເຂົ້າຮ່ວມ. ໃນໂອກາດໄຂສົກຮຽນໃໝ່, ທ່ານ ລືທໍ ຈໍຈົວ ຮອງອຳນວຍການໂຮງຮຽນ ມຊ ໄດ້ຂຶ້ນຜ່ານບົດສະຫຼຸບຫຍໍ້ ກ່ຽວກັບສະພາບການເຄື່ອນໄຫວຂອງບັນດາໜ່ວຍງານອົງການຈັດຕັ້ງຕ່າງໆຂອງພາຍໃນໂຮງຮຽນ ສົກຮຽນ 2018-2019 ເຊິ່ງທ່ານໄດ້ຊີ້ແຈງໃຫ້ເຫັນເຖິງຈຸດດີຈຸດອ່ອນ, ຂໍ້ຄົງຄ້າງໃນຕະຫຼອດໄລຍະທີ່ຜ່ານມາ ແລະ ຜ່ານທິດທາງແຜນການປະຈຳສົກປີ 2019 ຫາ 2020 ແນໃສ່ສ້າງໃຫ້ໂຮງຮຽນ ມຊ ບຸນໃຕ້ ກາຍເປັນໂຮງຮຽນຕົວແບບໃນດ້ານຕ່າງໆ, ໂຮງຮຽນສີຂຽວ ຕາມແຜນການຂອງກະຊວງສຶກສາທິການກິລາວາງອອກ. ຈາກນັ້ນ, ທ່ານ ທອງເພັດ ໄຊຍະວົງ ຫົວໜ້າໜ່ວຍງານກິດຈະກຳໂຮງຮຽນ ໄດ້ຜ່ານກົດລະບຽບການຮຽນການສອນປະຈຳສົກປີ 2019 ຫາ 2020 ຂອງໂຮງຮຽນ. ທັງນີ້ກໍເພື່ອແນໃສ່ເຮັດໃຫ້ຄູອາຈານ ແລະ ນ້ອງໆນັກຮຽນ ປະຕິບັດຕາມກົດລະບຽບຂອງໂຮງຮຽນວາງອອກ, ແນໃສ່ເຮັດໃຫ້ການຂຶ້ນຫ້ອງລົງຫ້ອງ, ການສິດສອນຂອງຄູອາຈານມີຄວາມເປັນລະບຽບຮຽບຮ້ອຍ. ຕອນທ້າຍຂອງພິທີ, ທ່ານ ອຸ່ນແປງ ທຳມະນູໄຊ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການກິລາເມືອງ ໄດ້ໃຫ້ກຽດໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍົກຍໍຊົມເຊີຍຕໍ່ກັບຜົນງານທີ່ບັນດາຄູອາຈານຍາດມາໄດ້ໃນສົກຮຽນທີ່ຜ່ານມາ. ໃນນັ້ນທ່ານຍັງໄດ້ເນັ້ນໜັກຕໍ່ກັບການປະຕິບັດວຽກງານການຮຽນການສອນຂອງຄູອາຈານ ແລະ ອົງການຈັດຕັ້ງຂອງໂຮງຮຽນໃຫ້ມີປະສິດທິພາບ, ໃຫ້ໄປຕາມສາມລັກສະນະຫ້າຫຼັກມູນຂອງການສຶກສາ, ເພື່ອເປັນການຫຼຸດຜ່ອນອັດຕາການປະລະຂອງນັກຮຽນໃຫ້ນັບມື້ນັບຫຼຸດລົງ ແລະ ເຮັດໃຫ້ເດັກເກນອາຍຸໄດ້ເຂົ້າຮຽນເປັນປົກກະຕິ.